ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງ LT Teaching Story. ສຳລັບຄລິບນີ້ ແອດມິນຈະພາມາຮຽນຮູ້ກ່ຽວກັບຄຳອວຍພອນປີໃໝ່ ແລະ ຄຳອວຍພອນກຸດຈີນເປັນພາສາຈີນກັນ. ເຮົາມາເລີ່ມກັນທີ່ປະໂຫຍກແລກກັນເລີຍ. 万事如意 万事如意 ຂໍໃຫ້ສົມປາດຖະໜາທຸກຢ່າງ. 祝您生活愉快 祝您生活愉快 ຂໍໃຫ້ທ່ານໃຊ້ຊີວິດຢ່າງມີຄວາມສຸກ. 祝您身体健康 祝您身体健康 ຂໍໃຫ້ທ່ານຮ່າງກາຍແຂງແຮງ. 恭喜发财 恭喜发财 ຂໍໃຫ້ລ່ຳລວຍເງິນທອງ. 新年快乐 新年快乐 ສະບາຍດີປີໃໝ່ ຫຼືວ່າ ສຸກສັນວັນປີໃໝ່. 春节快乐 春节快乐 ສຸກສັນວັນກຸດຈີນ. 阖家欢乐 阖家欢乐 ຂໍໃຫ້ມີຄວາມສຸກທັງຄອບຄົວ. 心想事成 心想事成 ຂໍໃຫ້ສົມດັ່ງໃຈປາດຖະໜາທຸກປະການ. 祝您工作顺利 祝您工作顺利 ຂໍໃຫ້ທ່ານການງານລາບລື່ນ. 生意兴隆 生意兴隆 ກິດຈະການຮຸ່ງເຮືອງ. 财源滚滚 财源滚滚 ເງິນທອງໄຫຼມາເທມາ. 年年有余 年年有余 ເຫຼືອກິນເຫຼືອໃຊ້ທຸກປີ. 祝你身心愉快 祝你身心愉快 ຂໍໃຫ້ເຈົ້າສຸກກາຍສະບາຍໃຈ. 愿您健康长寿 愿您健康长寿 ຂໍໃຫ້ທ່ານແຂງແຮງອາຍຸຍືນ. 祝你全家幸福 祝你全家幸福 ຂໍໃຫ້ເຈົ້າມີຄວາມສຸກທັງຄອບຄົວ. 祝你招财进宝 祝你招财进宝 ຂໍໃຫ້ເຈົ້າເງິນທອງເຕັມບ້ານເຕັມເຮືອນ. 祝你步步高升 祝你步步高升 ຂໍໃຫ້ເຈົ້າຈະເລີນກ້າວໜ້າຍິ່ງໆຂຶ້ນໄປ. ແລະ ສຸດທ້າຍນີ້ ຂໍໃຫ້ທຸກໆຄົນ 新年大吉 新年大吉 ໂຊກດີປີໃໝ່. ບົດຮຽນຂອງມື້ນີ້ກໍໄດ້ຈົບລົງໄປແລ້ວ. ຝາກໃຫ້ທຸກຄົນຊ່ວຍກົດໄລ, ກົດ Subscribe ແລະ ກົດກະດິ່ງແຈ້ງເຕືອນ ເພື່ອຈະໄດ້ບໍ່ພາດບົດຮຽນຕໍ່ໆໄປ. ສຳລັບມື້ນີ້ ສະບາຍດີ.